ກ່ອນທີ່ຈະເຖິງວັນງານທີ 2 ທັນວາ, ກອງທັບປະຊາຊົນລາວຂອງພວກເຮົາໄດ້ຝຶກຊ້ອມຄັ້ງຍິ່ງໃຫຍ່ອີກຄັ້ງໜຶ່ງໃນວັນທີ 21 ທີ່ຜ່ານມານີ້, ມີຄຸນນະພາບມາດຕະຖານສວຍງາມລະດັບໂລກ. ຕໍ່ໄປນີ້ຄົງຈະບໍ່ມີຊາດໃດກ້າດູຖູກກອງທັບປະຊາຊົນລາວເຮົາອີກຕໍ່ໄປ. ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນອີກແລ້ວ. ຄລິບນີ້ເຮົາຍັງຈະໄປຕິດຕາມເນາະ, ໄປເບິ່ງກອງທັບປະຊາຊົນລາວຂອງພວກເຮົາ ນັບມື້ນັບເຕີບໃຫຍ່ ແລະ ເຂັ້ມແຂງ, ບໍ່ເປັນພຽງແຕ່ຄຳເວົ້າອີກຕໍ່ໄປ, ເພາະວ່າໄດ້ເຫັນປະຈັກຕາໃນການຝຶກຊ້ອມສວນສະໜາມວັນຊາດທີ 2 ທັນວາ, ລົງມືຝຶກຊ້ອມເປັນເວລາ 2-3 ເດືອນມາແລ້ວ. ທີ່ຜ່ານມາເຮົາກໍຈະໄດ້ເຫັນກອງທັບປະຊາຊົນລາວຂອງພວກເຮົາ ຍ່າງກະເຕະຊ້າຍເຕະຂວາ ບໍ່ພ້ອມພຽງຮຽງໜ້າກັນ. ແຕ່ມາເຖິງປີນີ້ 2025 ໄດ້ຍົກລະດັບຂຶ້ນມາຫຼາຍຂັ້ນເຕີບແບບກະໂດດຂັ້ນເນາະ. ຖ້າຫາກວ່າບໍ່ເບິ່ງດີໆ ຄິດວ່າແມ່ນກອງທັບຈີນເດີນສວນສະໜາມ. ເຮົາກໍຈະໄດ້ຮູ້ສັນຍານາມຂອງກອງທັບຈີນແລ້ວວ່າເປັນກອງທັບເບີໜຶ່ງຂອງໂລກ ທີ່ມີການສວນສະໜາມທີ່ສວຍງາມທີ່ສຸດ ຕິດອັນດັບໜຶ່ງຂອງໂລກ. ແຕ່ສະຫະລັດອາເມລິກາເປັນກອງທັບທີ່ໃຫຍ່ເບີໜຶ່ງຂອງໂລກ ທາງດ້ານການສວນສະໜາມ ສຳພັດວ່າຕິດອັນດັບທີ 100 ຂອງໂລກ. ກອງທັບລາວຂອງພວກເຮົາກໍຖືວ່າດີກວ່າກອງທັບຂອງອາເມລິກາຫຼາຍເທົ່າຕົວ. ຖ້າບໍ່ເຊື່ອພວກເຈົ້າໄປເສີດເບິ່ງໂລດ ໃນວັນເກີດຂອງປະທານາທິບໍດີຂອງສະຫະລັດອາເມລິກາ ເອີ້ນກັນມາສວນສະໜາມວ່າຊັ້ນ, ຄ້າຍໆຄືຄົນເຮົາຍ່າງໄປນາຫັ້ນແຫຼະ, ຄ້າຍໆຄືເຮົາໄປກ່ຽວເຂົ້າແລ້ວຊິຍ່າງກັບມາກິນເຂົ້າລະເມື່ອຍຫັ້ນນະ. ແນວນີ້ຢູ່ ທ່ານຜູ້ຊົມ FC ແຟນຄລັບນະ. ຄລິບນີ້ຢາກຈະໃຫ້ພວກເຈົ້າໄປເບິ່ງອີກຕື່ມ ຈາກທີ່ສອງສາມມື້ຫຼັງ ຜ່ານມາພຽງແຕ່ສອງສາມມື້ ປ່ຽນຈາກໜ້າມືເປັນຫຼັງມື ຄືສວຍສົດງົດງາມ ແລະ ມີກ້ອນກຳລັງກ້ອນໜຶ່ງທີ່ເດີນສວນສະໜາມທີ່ສວຍງາມທີ່ສຸດ ນັ້ນກໍຄືກອງທັບອາກາດ. ເປັນຊຸດທະຫານຍິງ ໃສ່ເສື້ອສີຂາວ ໃສ່ໂສ້ງສີຟ້າ ງາມທີ່ສຸດບັນດາໃນກ້ອນກຳລັງກອງທັບປະຊາຊົນລາວຂອງພວກເຮົາ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນະ, ມີຄຳຄິດຄຳເຫັນ ມີຄຳຕຳໜິຕິຊົມ ສົ່ງຂ່າວມາໃຕ້ຄອມເມັນ, ໄປຊົມພ້ອມໆກັນເລີຍ. ບັນຍາກາດໃນຕອນເຊົ້າທີ່ນະຄອນຫຼວງວຽງຈັນ ຕາມເສັ້ນທາງຫຼັກທີ່ມຸ່ງໜ້າເຂົ້າສູ່ສະໜາມຫຼວງ, ສຽງດົນຕີ ແລະ ສຽງເພງປຸກໃຈທີ່ເປັນເອກະລັກຂອງກອງທັບປະຊາຊົນລາວ ໄດ້ດັງກ້ອງທົ່ວບໍລິເວນສະໜາມຫຼວງ, ເປັນສັນຍະລັກເຕືອນໃຫ້ຮູ້ວ່າ ການຝຶກຊ້ອມສວນສະໜາມຄັ້ງໃຫຍ່ຂອງວັນທີ 21 ພະຈິກ 2025 ເພື່ອກະກຽມໃຫ້ແກ່ພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ກຳລັງດຳເນີນໄປຢ່າງຂຸ້ນຂ້ຽວ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ກຳລັງປ້ອງກັນຊາດປ້ອງກັນຄວາມສະຫງົບທີ່ຢືນຢູ່ໃນທ່າກຽມພ້ອມປະຕິບັດຄຳສັ່ງຂອງຜູ້ບັນຊາສວນສະໜາມ ໄດ້ພ້ອມກັນຮັກສາຮູບແຖວເປັນລະບຽບຈົບງາມສະຫງ່າຜ່າເຜີຍ, ສະທ້ອນໃຫ້ເຫັນເຖິງການເອົາໃຈໃສ່ໃນການຝຶກຝົນທີ່ເຂັ້ມງວດຕະຫຼອດໄລຍະຂອງການຝຶກຊ້ອມຫຼາຍເດືອນທີ່ຜ່ານມາ. ໃນການຝຶກຊ້ອມຄັ້ງທີ 21 ພະຈິກ 2025 ຢູ່ທີ່ເດີ່ນສະໜາມຫຼວງ ເປັນອີກຄັ້ງໜຶ່ງ ທີ່ບັນດາສະຫາຍພະນັກງານນັກຮົບຂອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ແລະ ບັນດາກ້ອນກຳລັງຕ່າງໆ ທີ່ເປັນຕົວແທນຂອງອົງການຈັດຕັ້ງພາກລັດ ແລະ ກ້ອນກຳລັງຂອງອົງການຈັດຕັ້ງມະຫາຊົນ ໄດ້ພ້ອມກັນເຂົ້າມາຝຶກຊ້ອມຕາມແຜນການ. ເຊິ່ງການຝຶກຊ້ອມໃນຄັ້ງນີ້ບໍ່ພຽງແຕ່ເປັນການກະກຽມທາງດ້ານພິທີການເທົ່ານັ້ນ, ແຕ່ຍັງເປັນການປຸກລະດົມນ້ຳໃຈຮັກຊາດ ແລະ ຄວາມພາກພູມໃຈຂອງທົ່ວປວງຊົນລາວ, ທັງເປັນການຫວນຄືນເຖິງໄຊຊະນະອັນຍິ່ງໃຫຍ່ໃນວັນທີ 2 ທັນວາ 1975 ທີ່ປະເທດຊາດກ້າວເຂົ້າສູ່ຍຸກສະໄໝໃໝ່ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ມຄັ້ງນີ້ເຕັມໄປດ້ວຍຄວາມກະຕືລືລົ້ນ, ທຸກພາກສ່ວນ, ທຸກກ້ອນກຳລັງໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ປະຕິບັດໜ້າທີ່ຢ່າງມີຜົນສຳເລັດ ອັນເຕັມໄປດ້ວຍບັນຍາກາດແຫ່ງຄວາມສາມັກຄີເປັນປຶກແຜ່ນ ແລະ ພ້ອມທີ່ຈະຮ່ວມກັນສ້າງປະຫວັດສາດໃນການເດີນຂະບວນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງ ໃຫ້ຍິ່ງໃຫຍ່ ແລະ ສົມກຽດ. ເຖິງວ່າການຝຶກຊ້ອມເດີນຂະບວນສວນສະໜາມຄັ້ງວັນທີ 21 ພະຈິກ 2025 ຈະດຳເນີນໄປຕາມແຜນການ ແລະ ສຳເລັດລົງດ້ວຍບັນຍາກາດທີ່ສະຫງ່າງາມ, ແຕ່ບັນດາສະຫາຍພະນັກງານນັກຮົບ ທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາກ້ອນກຳລັງຕ່າງໆ ຍັງຈະໄດ້ສືບຕໍ່ຫັດແອບຢ່າງຕັ້ງໜ້າ ເພື່ອປັບປຸງບາງເນື້ອໃນທີ່ຍັງບໍ່ທັນປະຕິບັດໄດ້ດີ ແລະ ກະກຽມຄວາມພ້ອມຮອບດ້ານໃຫ້ແກ່ການຝຶກຊ້ອມຄັ້ງຕໍ່ໄປ. ທ່ານຜູ້ຊົມ, ການຝຶກຊ້ອມເດີນຂະບວນສວນສະໜາມໃນການ